ສະບາຍດີເນາະ ສະບາຍດີແຟນເພຈທຸກຄົນເດີ. ຫຼັງຈາກທີ່ເຮົາປ່ອຍຄລິບ EP 1 ໄປແລ້ວເນາະ ກ່ຽວກັບການຕັ້ງຄ່າເລື່ອງຂອງຟອນນະ ກໍຖືວ່າໄດ້ຮັບການຕອບຮັບທີ່ດີພໍສົມຄວນເນາະ. ເພາະສະນັ້ນມື້ນີ້ ກຳປັ້ນກໍເລີຍມີເຕັກນິກໃນການຕັ້ງຄ່າໂປຣແກຣມເນາະ ມາຝາກເປັນ EP 2 ສຳລັບການສອນ Microsoft Office Word ຂອງກຳປັ້ນເນາະ. ໃນການຕັ້ງຄ່າໂປຣແກຣມເນາະ ຈາກທີ່ມັນມີຄ່າ default ມາໃຫ້ ມີເມນູ ມີ ເອີ້ນວ່າຄວາມສາມາດຂອງໂປຣແກຣມເປັນຟັງຊັນຕ່າງໆຢູ່ແລ້ວເນາະ, ແຕ່ວ່າໃນກໍລະນີທີ່ເຮົາຕ້ອງການຢາກປັບແກ້ ຫຼືວ່າເຮັດໃຫ້ມັນແຕກຕ່າງໄປຈາກຄົນອື່ນ ຫຼືວ່າໄປຈາກໂປຣແກຣມທີ່ຄົນອື່ນໃຊ້ຢູ່ຫັ້ນນະເນາະ ເຮົາຊິເຮັດຈັ່ງໃດ? ວິທີການງ່າຍໆເນາະ ໃນການຕັ້ງຄ່າໂປຣແກຣມ ຍົກຕົວຢ່າງ ກຳປັ້ນຕ້ອງການຢາກເອົາເມນູໃດໜຶ່ງຢູ່ໃນນີ້ອອກເນາະ ເພື່ອວ່າອາດຈະເອີ້ນວ່າເຮັດເສັ້ນໝູ່ເນາະ ທີ່ວ່າມາໃຊ້ເຄື່ອງເຮົາ ຫຼືວ່າຕ້ອງການຢາກ ເອີ້ນວ່າຫຍອກຫຼິ້ນເນາະ ສຳລັບຜູ້ທີ່ມາໃຊ້ເຄື່ອງເຮົາ ຫຼືວ່າໃຊ້ໂປຣແກຣມເຮົານີ້. ຍົກຕົວຢ່າງ ກຳປັ້ນຢາກເອົາເມນູ Insert ອອກຈາກໂປຣແກຣມ Microsoft Office Word ເນາະ ກໍສາມາດເຮັດໄດ້ງ່າຍໆ ດ້ວຍການເຂົ້າໄປທີ່ເມນູ File ເນາະ ເລືອກ Option ແລ້ວກະໄປທີ່ເມນູ Customize Ribbon ເນາະ. ຢູ່ໃນເມນູນີ້ເນາະ ຈະມີບ່ອນຕິກໃຫ້ເລືອກວ່າເຮົາຈະເອົາເມນູໃດໄວ້ ຫຼືວ່າຈະເອົາເມນູໃດອອກເນາະ ຢູ່ໃນເບື້ອງຂວາມືນີ້. ສົມມຸດເຮົາຢາກເອົາເມນູ Insert ອອກເນາະ ເຮົາກໍສາມາດເຊັກຕິກອອກເນາະ ບ່ອນເຊັກບັອກຢູ່ບ່ອນເມນູ Insert ນີ້. ຫຼືໃນກໍລະນີຢາກຍ້າຍບ່ອນເນາະ ກໍສາມາດເຮັດໄດ້ເດີ. ຕົວຢ່າງວ່າເຮົາຢາກເອົາ Home ລົງໄປຢູ່ລຸ່ມສຸດ ກໍສາມາດເລື່ອນ Home ລົງໄປລຸ່ມສຸດໄດ້ເນາະ. ຫຼືວ່າຢາກເອົາເມນູໃດເພີ່ມ ຫຼຸດເມນູໃດເນາະອອກ ກໍສາມາດເຮັດໄດ້ເຊັ່ນກັນ. ສົມມຸດວ່າຕອນນີ້ເຮົາຕິກເມນູ Insert ອອກແລ້ວເນາະ ແລ້ວເຮົາກໍເອົາເມນູ Home ມາໄວ້ລຸ່ມສຸດແລ້ວ. ທົດສອບລອງເບິ່ງເນາະ ກົດໂອເຄໄປ. ໂປຣແກຣມຈະສະແດງຜົນຕາມທີ່ເຮົາຕັ້ງຄ່າ ກໍຄືເມນູ Insert ຫາຍໄປເນາະ ເຫຼືອ ແລ້ວກໍເມນູ Home ຖືກເລື່ອນມາຢູ່ທ້າຍສຸດຂອງກຸ່ມເຄື່ອງມື ຫຼືວ່າກຸ່ມເມນູຫັ້ນເນາະ. ຖ້າຢາກເອີ້ນກັບຄືນ ກໍເຂົ້າໄປເມນູເກົ່າເນາະ ເຂົ້າໄປທີ່ File ຫຼືວ່າຊ້າຍມືສຸດນີ້ເນາະ ເລືອກ Option ແລ້ວກໍເລືອກ Advanced ເນາະ ຂໍໂທດ ເລືອກ Customize Ribbon. ຫຼັງຈາກນັ້ນ ຄລິກໃສ່ເມນູ Home ເນາະ ແລະ ເລື່ອນລູກສອນຂຶ້ນເທິງສຸດ ແລ້ວກະເຊັກບັອກທີ່ເມນູ Insert ອີກ ຖ້າຕ້ອງການຢາກເອີ້ນເມນູ Insert ຄືນມາເນາະ. ຄ່ອນຂ້າງຈະເບລີໆໜ້ອຍໜຶ່ງເດີ ເພາະວ່າເຮັດວຽກມາເບິດມື້ເນາະ. ມີແຕ່ວ່າອີກຈັກສອງການຕັ້ງຄ່າສຳລັບໂປຣແກຣມເນາະ. ທຸກການຕັ້ງຄ່າເຄີຍບອກແລ້ວວ່າມັນຈະຢູ່ໃນເມນູ File ເນາະ ເພາະສະນັ້ນໃຫ້ເຂົ້າໄປເມນູ File ອີກບາດໜຶ່ງ. ກໍລະນີທີ່ເຮົາຕ້ອງການຢາກເລືອກ Option ຄືເກົ່າເນາະ. ກໍລະນີທີ່ເຮົາຕ້ອງການຢາກກຳນົດການເຊບແບບອັດຕະໂນມັດໃນທຸກໆ 5 ນາທີ ສົມມຸດວ່າເນາະ ເຮົາກໍເຂົ້າໄປທີ່ເມນູ Save ປັບເວລາເນາະ ໃຫ້ເຫຼືອ 5 ນາທີ. ກົດໂອເຄໄປເລີຍຖ້າເຮົາຕ້ອງການເນາະ. ແຕ່ວ່າຕອນນີ້ກຳປັ້ນຢາກແນະນຳວິທີການຕັ້ງຄ່າອີກຕົວໜຶ່ງ ກໍຄືໃນສ່ວນຂອງ Advanced ເນາະ ເຮົາສາມາດປັບຈຳນວນຂອງ Recent File ຫຼືວ່າໄຟລ໌ທີ່ເຮົາເຄີຍເປີດຫັ້ນນະ ໃຫ້ມັນສະແດງຜົນໄດ້ຫຼາຍໜ້ອຍສ່ຳໃດ. ປົກກະຕິຄ່າ Default ຂອງມັນຈະເປັນ 25 ໄຟລ໌ເນາະ. ໃນກໍລະນີທີ່ເຮົາຢາກເພີ່ມຈຳນວນຂອງໄຟລ໌ທີ່ເຮົາເຄີຍເປີດຫັ້ນນະໃຫ້ຫຼາຍຂຶ້ນ. ກໍລະນີເຮົາເປັນຄົນມັກລືມເນາະ ບໍ່ຮູ້ວ່າໄຟລ໌ນັ້ນມັນຢູ່ໃສອີ່ຫຍັງຊີ້ນະ ຈັກຊິໄປເປີດເອົາຢູ່ໃສ ຈື່ຊື່ໄຟລ໌ກໍຈື່ບໍ່ໄດ້ ສົມມຸດວ່າຈັ່ງຊີ້ນະເນາະ ເຮົາກໍສາມາດຕັ້ງຄ່າຢູ່ໃນ Recent File ນີ້ໄດ້ ກໍຄືສູງສຸດໂປຣແກຣມມັນໃຫ້ແມ່ນ 50 ໄຟລ໌ເດີ 50 ໄຟລ໌ເນາະ ສະແດງຜົນຢູ່ບ່ອນ Open ຫຼືວ່າບ່ອນ Recent ຫັ້ນ ສາມາດຕັ້ງຄ່າໄດ້ເນາະ. ກົດໂອເຄໄປ. ບາດນີ້ໃນສ່ວນຂອງ Recent ເນາະ ເຮົາກໍສາມາດທີ່ຈະປັກໝຸດເນາະ ເອີ້ນວ່າປັກໝຸດ ປັກໝຸດເອກະສານທີ່ເຮົາຕ້ອງການຫັ້ນໄດ້ເນາະ ປັກໝຸດເອກະສານທີ່ເຮົາຕ້ອງການໄດ້ຕາມຕ້ອງການເລີຍ ວ່າຊັ້ນເຖາະໄປເນາະ. ກໍຄືເຮັດໃຫ້ເວລາເຮົາປັກໝຸດແລ້ວນະ ເວລາເຮົາປັກໝຸດແລ້ວ ໄຟລ໌ນັ້ນເນາະ ຈະສະແດງຢູ່ເທິງສຸດ. ບໍ່ວ່າເຮົາຈະລືມ ເຮົາຈະບໍ່ຮູ້ບ່ອນຈັດເກັບມັນຫຍັງຕ່າງໆ ເຮົາກໍສາມາດເຂົ້າມາທີ່ເມນູ Open ນີ້ ແລ້ວກໍເລືອກເປີດໄຟລ໌ທີ່ເຮົາເຄີຍເຮັດວຽກຫັ້ນໄດ້ເນາະ. ອັນນີ້ເປັນເຕັກນິກທີ່ກຳປັ້ນຢາກມານຳສະເໜີເນາະ. ສຸດທ້າຍ ສຳລັບການຕັ້ງຄ່າໃນສ່ວນຂອງໂປຣແກຣມເນາະ ກຳປັ້ນຢາກບອກເຖິງວິທີການໃນການເອີ້ນເຄື່ອງມື ຫຼືວ່າທາງລັດຂຶ້ນມາໃຊ້ງານ ເພື່ອໃຫ້ປາກົດຢູ່ດ້ານເທິງນີ້ເນາະ ເຮັດໃຫ້ເຮົາໃຊ້ງານໄດ້ສະດວກ ແລະ ວ່ອງໄວຂຶ້ນ ເວົ້າງ່າຍໆເນາະ. ຕົວຢ່າງ ເຮົາຢາກໄດ້ເມນູໃດໜຶ່ງຢູ່ໃນນີ້ເນາະ ໄປສະແດງຢູ່ດ້ານເທິງ. ຍົກຕົວຢ່າງ ກຳປັ້ນເອົາເປັນ ການ Open ຊະເນາະ. ສົມມຸດວ່າການ Open ສາມາດທີ່ຄລິກໃສ່ Open ແລ້ວກໍເລືອກ Add ເຂົ້າມາ. ເມນູ Open ຈະຖືກບັນຈຸລວມຢູ່ໃນ Quick Access Toolbar ເນາະ ຢູ່ດ້ານເທິງນີ້ ເຮັດໃຫ້ເຮົາສະດວກ ແລະ ວ່ອງໄວຂຶ້ນໃນການເຂົ້າໃຊ້ງານບັນດາເຄື່ອງມື ຫຼືວ່າເມນູຕ່າງໆໄດ້ເນາະ. ທົດສອບກົດໂອເຄໄປ ເມນູ Open ກໍຈະປາກົດຂຶ້ນມາຢູ່ນີ້ ໂດຍທີ່ເຮົາບໍ່ຈຳເປັນຕ້ອງເຂົ້າໄປໄຟລ໌ ເລືອກ Open ຫຍັງໃຫ້ເສຍເວລານະເນາະ. ກະສາມາດເປີດໄຟລ໌ໄດ້ທັນທີເລີຍ. ອັນນີ້ຖືວ່າເປັນເຕັກນິກງ່າຍໆເນາະ ທັງສາມສີ່ເຕັກນິກທີ່ວ່າກຳປັ້ນເອົາມານຳສະເໜີໃນການຕັ້ງຄ່າ ຈາກທີ່ Default ໂປຣແກຣມມັນເປັນມາແບບໃດ ເຮົາສາມາດປັບແກ້ໄດ້ເນາະ. ທຸກຢ່າງຢູ່ໃນເມນູ Option ເດີ ສາມາດທີ່ຈະເຂົ້າໄປຕັ້ງຄ່າໃນຫັ້ນໄດ້ເນາະ. ຂໍຂອບໃຈເດີສຳລັບການຕິດຕາມ. ຢ່າລືມກົດ Subscribe ເນາະ ຢູ່ດ້ານລຸ່ມນີ້ເດີ. ຂອບໃຈຫຼາຍໆ. ບາຍບາຍ.